ແຖວໜ້າໂຮງໝໍແຂວງສາລະວັນ. ບັນຍາກາດຍາມເຢັນ ອ້າວ ກວ້າງຂວາງເລີຍພີ່ນ້ອງ. ສະຖານທີ່ກວ້າງຂວາງ ນີ້ໜ້າທາງເຂົ້າໂຮງໝໍສາລະວັນ. ຊ່ວງນີ້ກໍເລີ່ມ ຕາເວັນກຳລັງຊິເບິດແສງ. ບາງຄົນກໍອາດຊິກຳລັງມາ ບາງຄົນກໍກຳລັງໄປເຂົ້າໂຮງພະຍາບານ ຫຼືວ່າໂຮງໝໍພີ່ນ້ອງ. ອາກາດຍາມແລງ. ແຖວນີ້ກະ ເທື່ອກະອາກາດເຢັນ ເພາະມັນໃກ້ແມ່ນ້ຳເຊໂດນເດີພີ່ນ້ອງເດີ. ມັນກະຊິໜາວເຢັນ ອາກາດເຢັນແດ່ ເພາະວ່າເມືອງກໍເປັນເມືອງແບບ ອີກທາງ ອີກຟາກໜຶ່ງກໍຕິດປະເທດຫວຽດນາມ ອີກເບື້ອງລຸ່ມກໍຕິດທາງປະເທດໄທເດີພີ່ນ້ອງ. ມາທ່ຽວ ຖ້າມາປະເທດລາວ ຢ່າຫຼົງຢ່າລືມມາທ່ຽວແຂວງສາລະວັນເດີພີ່ນ້ອງ. ປີ້ງໄກ່ນາປົງ ເຫຼົ້າຂາວເມືອງຄົງ ລຳວົງສາລະວັນພີ່ນ້ອງ. ບັນຍາກາດຍາມແລງ ສວຍງາມສະເໝີພີ່ນ້ອງ. ພະອາທິດກຳລັງຕົກເດີພີ່ນ້ອງເດີ. ຖ້າມີໂອກາດມາທ່ຽວສາລະວັນກະມາຢ້ຽມຢາມຖາມຂ່າວລຳວົງສາລະວັນເດີພີ່ນ້ອງເດີ. ຕາເວັນກຳລັບຂອບຟ້າ ບັນຍາກາດດີເດີພີ່ນ້ອງເດີ. ຈັ່ງໃດກະມາທ່ຽວກະຢ່າລືມມາສາລະວັນເດີພີ່ນ້ອງ. ເຫຼົ້າຂາວ ເຫຼົ້າຂາວເມືອງຄົງ ລຳວົງສາລະວັນເດີພີ່ນ້ອງເດີ. ບັນຍາກາດຍາມແລງ ຜູ້ຄົນກະຕ້ອງຈັບຈ່າຍຊື້ຂອງ ບາງຄົນອາດຊິມາສົ່ງຄົນເຈັບຄົນປ່ວຍ ບາງຄົນກະກຳລັງຊິເມືອກະມີ. ເອີ້ນວ່າຈັ່ງໃດ ມີຫຼາຍຍ້ອນພີ່ນ້ອງ. ເຈັບເປັນເອັນອຸ່ນກະມາໄດ້ພີ່ນ້ອງ. ບໍລິເວນແຖວສາລະວັນເດີພີ່ນ້ອງເດີ ສີ່ແຂວງພາກໃຕ້. ບາງຄົນອາດຈະເຄີຍໄປ ບາງຄົນບໍ່ເຄີຍໄປ ກໍມາຢ້ຽມຢາມເດີຄັບພີ່ນ້ອງ. ໄປພຸ້ນກິນປາ ມາພີ້ກິນເຂົ້າ ໄປພຸ້ນກິນເຫຼົ້າ ມາພີ້ກິນເບຍ ໄປພຸ້ນມີເມຍ ມານີ້ອາດຊິມີຊູ້ພີ່ນ້ອງເດີ ພີ່ນ້ອງເດີ. ຈັ່ງໃດກະມາຢ້ຽມຢາມຖາມຂ່າວກັນແດ່ ມາສາລະວັນເດີພີ່ນ້ອງເດີ. ອ້າວ ຄລິບນີ້ກະຊິໄດ້ພໍສ່ຳນີ້ພີ່ນ້ອງ. ຝາກກົດໄລກົດແຊກັນເດີ ຄຳບູບ້ານນາ ຫຼືວ່າຄຳບູທອງອິນໃນແຟນເພຈ ໃນຢູທູບກະຄຳບູບ້ານນາພີ່ນ້ອງ ໃນແຟນເພຈກະຄຳບູທອງອິນເດີພີ່ນ້ອງເດີ. ເອົ້າ ຄລິບນີ້ກະຊິພໍສ່ຳນີ້ລະພີ່ນ້ອງ. ເອົ້າ ແລ້ວກະຄຳວ່າສະບາຍດີ.